ທັງເຢັນທັງໜາວເດ້. ແຕ່ຂ້ອຍບໍ່ໄດ້ອາບນີ້ ແຮງໜາວກວ່າເຈົ້າອີກເດ້ນ້ອງເອີຍ. ເກັ່ງ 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 ເກັ່ງ. ດັງໄຟນີ້ລົງມາເອົາ. ອໍ ເຂົາເຈົ້າບໍ່ໄດ້ລັກບໍ່ນ້ອງ? ບໍ່ໄດ້ລັກເນາະ. ຂຶ້ນເຮືອນ. ໂອ້ຍ ສະຫຼາດຢູ່ເດີທຸກຄົນ ເພາະວ່ານ້ອງພາຟືນມັນຫຼາຍໂພດ ນ້ອງເອົາຂຶ້ນບໍ່ໄດ້ ນ້ອງກໍເອົາໄວ້ຈຸດນັ້ນແດ່. ສາວໃຫຍ່ເມື່ອຍບໍ່? ເມື່ອຍ. ເມື່ອຍເນາະ. ບໍ່ມີຄູ່ເດ້ ໃກ້ຊິຮອດໜ້າໜາວ. ສົມມຸດວ່າຄັນມີຜູ້ບ່າວຝັ່ງໄທຢາກຈີບນ້ອງ ຈີບໄດ້ບໍ່? ໄດ້. ຄຸຍໄດ້ເນາະ. ຄັນເວລາທັກຫາຄືສົ່ງສຽງເອົາເນາະ. ຄັນສົມມຸດວ່າຄັນມີຜູ້ບ່າວຝັ່ງໄທມັກຮັກເຈົ້ານີ້ ເຈົ້າເອົາອາຍຸປະມານເທົ່າໃດ? ເທົ່າໃດກໍໄດ້. ເທົ່າໃດກໍໄດ້ ແຄ່ຈິງໃຈກໍພໍ. ສົມມຸດວ່າຄັນມີຜູ້ບ່າວຝັ່ງໄທຄຸຍກັບເຈົ້ານີ້ຖືກໃຈນີ້ ໄປຢູ່ປະເທດໄທ ຫຼືວ່າໃຫ້ຢູ່ບ້ານເຮົາ? ຢູ່ບ້ານເຮົາ. ຢູ່ບ້ານເຮົາເນາະ. ເອົາ ທຸກຄົນ ຫຼັງຈາກມາລິມາແອ່ນຢູ່ເຮືອນຢູ່ຊານແລ້ວ ຕອນນີ້ນ້ອງກະຊິພາບອມຕາໄປເບິ່ງວິຖີຊີວິດນ້ອງ ດຳລົງຊີວິດ. ເອົາ ນ້ອງໆສອງຄົນບໍ່ມີຜ້າເຊັດໂຕບໍ່? ບໍ່ມີເລີຍແພ້ບໍ່? ບໍ່ມີ. ອາບແບບນີ້ເລີຍ. ຖືແຕ່ປາທຸງຢ່າງດຽວແຫຼະທຸກຄົນ. ອັນນີ້ຄືສອງສາວເດ້ ສາວບ້ານກັບສາວໃຫຍ່ພີ່ນ້ອງ. ບອມຕາກະຊິໄປແລກໆ ກໍຄືໄດ້ຮັບຊົມວິຖີຊີວິດຊາວລາວເຂດນີ້ ເພາະວ່າໝູ່ບ້ານເຂດນີ້ກໍສ່ວນຫຼາຍເຂົາເຈົ້າກໍຈະເປັນມີເຮືອນແປ້ນໃຫຍ່ຫຼາຍໆຫຼັງຄາເດ້ທຸກຄົນ. ເຫັນບໍ່ ບັນຍາກາດຍາມແລງນີ້ ເຂົາເຈົ້າດຳລົງຊີວິດຄືເປັນນ້ຳນີ້ເດ້ພີ່ນ້ອງ. ນ້ຳຫຍັງເຂົາເອີ້ນນີ້ນ້ອງ? ນ້ຳທີ່ນ້ອງໄປອາບ ນ້ຳຫຍັງນ້ອງ? ນ້ຳໂຕເລີ ດອກດູຣ. ໂອ້ຍ ຊື່ນີ້ງາມເລີຍເນາະ ຊື່ນ້ຳທີ່ເຈົ້າໄປອາບເນາະ. ສົມພໍງາມຜູ້ສາວທຸກຄົນ ເຂົາເຈົ້າວ່ານ້ຳດູຣ. ອັນນີ້ກໍຄືຈະເປັນຄອກງົວຄອກຄວາຍມາພີ່ນ້ອງ ເຂົາເຈົ້າກໍເຮັດຄອກນອກຈາກບ້ານເດ້. ອັນນີ້ຈະເປັນເລົ້າເຂົ້າ ສ່ວນຫຼາຍເຂດຊົນນະບົດບ້ານເຮົານີ້ຕັ້ງເລົ້າເຂົ້ານອກຈາກບ້ານ. ໂອ້ຍ ອີ່ແມ່ເພິ່ນຈັກເຮັດຫຍັງເນາະທຸກຄົນເດ້ ເພິ່ນກຳລັງໜຶ້ງເຂົ້າເດ້ ຍາມແລງໆ. ບໍ່ແມ່ນເສັ້ນທາງນີ້ບໍ່ ທີ່ນ້ອງໄປລົງຜູ້ບ່າວບໍ່? ເສັ້ນທາງໃດ? ບໍ່ເຄີຍເລີຍບໍ່? ແທ້ບໍ່? ປ່າທຸກຄົນ ຄັນໄປຜູ້ດຽວນີ້ເປັນຕາຢ້ານເດ້ ມັນຈະເປັນປ່າດົງດິບຫຼາຍທຸກຄົນ ບໍ່ ກົກໄມ້ກະໂຄດໃຫຍ່ເລີຍ. ໄກຢູ່ເນາະ ໄປອາບນ້ຳຕະຫຼອດເລີຍ. ອັນນີ້ແມ່ນຫຍັງນີ້ນ້ອງ ເສົາເຮືອນເຂົາເຈົ້າບໍ່ ຫຼືວ່າເລົ້າເຂົ້າອັນນີ້ນະ? ເລົ້າເຂົ້າເນາະ. ໂອ້ ເບິ່ງທຸກຄົນ ເຂດນີ້ສ່ວນຫຼາຍເຂົາເຈົ້າກໍມາເຮັດນາຫຼາຍ ພີ່ນ້ອງ. ອັນນີ້ເປັນບ້ານ ນາຕິດກັບບ້ານ. ໂອ້ ເຫັນນ້ອງໆໄປກະເປັນຕາຢ້ານຫຼາຍທຸກຄົນ ໄປ ຄັນໄປຜູ້ດຽວນີ້ ໂອ້ຍ ໂຄດໄກຫຼາຍເລີຍ. ບຶດເຕະເດີນີ້ບໍ່? ເດີນີ້ໝູກິມເປີຍ. ແຕ່ກ່ອນເດີນີ້. ອັນໄຫນນີ້ຮະ? ເອົາ ເອົາ ປາງກ່ອນ. ສາວນ້ອຍນີ້ໄປຜູ້ດຽວເລີຍເນາະ. ເບິ່ງທຸກຄົນ ນາເຂດນີ້ສ່ວນຫຼາຍຈະເປັນກ້ອນຫີນ ດິນມັນບໍ່ໄດ້ເລິກບໍ່ພີ່ນ້ອງ ມີແຕ່ກ້ອນຫີນຫຼາຍເລີຍເດີທຸກຄົນ. ໃຫ້ຍາມເມຍນີ້ເບິ່ງເດີນີ້ໂຫ. ໂອ້ຍ ເຢິງອໍເດີນີ້ ຄັນເປີດມານະນີ້ກໍດູເປີກະຍາວນີ້ບໍ່? ດາວແຫຼະນົມເປີຍ. ເນຍວິນເລີຍໃນ ໝູກະຢາກີ ໄດ້ຢາກີ. ເອົາ ທຸກຄົນ ເພື່ອຊິຮອດບ່ອນນ້ຳທີ່ນ້ອງອາບ ກໍບໍ່ແມ່ນງ່າຍໆເດີພີ່ນ້ອງເອີຍ. ເຫັນແລ້ວກໍໂຄດສຽວເລີຍ. ຕົກປະມານຫຼັກປາຍທຸກຄົນ ແຕ່ບ້ານໄດ໋. ຄັນເຮົາໄປຜູ້ດຽວນະ ໜ້າຊິບໍ່ໄດ້ໄປ ເພາະວ່ານ້ຳທີ່ນ້ອງອາບກໍຄືມັນຕິດກັບປ່າເດີທຸກຄົນ. ມ່ວນເນາະ. ໂອ້ ນ້ຳມັນຈະເປັນຫ້ວຍນ້ອຍໆແລ້ວທຸກຄົນ. ເອົາ ຕອນນີ້ເຮົາຊິຂ້າມນ້ຳກ່ອນພີ່ນ້ອງເອີຍ. ເອົາ ຫຼັງຈາກຮອດນ້ຳຮອດຫ້ວຍທີ່ເຂົາເຈົ້າດຳລົງຊີວິດອາບນ້ຳເດີທຸກຄົນ. ສິ່ງທີ່ຂາດປະບໍ່ໄດ້ ຊາວລາວເຂດຊົນນະບົດນີ້ກໍຄືກ້ອນຫີນນີ້ທຸກຄົນ. ຂັດແຂນຂາໃຫ້ມັນສວຍໃຫ້ມັນງາມ ແບບເຂົາເຈົ້າກະບໍ່ໄດ້ໃສ່ກະແປງຫຼາຍເດີທຸກຄົນ ງາມແບບທຳມະຊາດເລີຍເດີທຸກຄົນ ຊາວລາວເຂດນີ້ເດ້. ອັນນີ້ຈະເປັນຫ້ວຍນ້ອຍໆເດີທຸກຄົນ ເບິ່ງພີ່ນ້ອງ ຫ້ວຍນ້ອຍໆ ເຫັນບໍ່? ເວລາຝົນຕົກນີ້ມັນຈະໄຫຼແຮງຢູ່ພີ່ນ້ອງ ເພາະວ່າຊ່ວງນີ້ກໍຄືນ້ຳມັນກະຊິຕັນໄວທຸກຄົນ. ມີປາຫຼາຍບໍ່ສາວໃຫຍ່? ມີ ມີຢູ່ເນາະ. ສ່ວນຫຼາຍປາຫຍັງໃດ? ຮະ ປາສະກາງບໍ່ມີບໍ່? ມີແຕ່ປາຄໍ່ເນາະ. ປີງກໍມີບໍ່? ປີງບໍ່? ໂອ້ ປີງກໍມີທຸກຄົນ ເປັນຕາຢ້ານຫຼາຍເດ້. ເອົາ ຮັບຊົມວິຖີຊີວິດຊາວລາວຕາມຊົນນະບົດເດີທຸກຄົນ. ນີ້ ງາມແບບທຳມະຊາດເລີຍ ຊາວລາວໝູ່ບ້ານນີ້. ໃນສາວປານເຈົ້າຄືອາບທາງລຸ່ມເຈົ້ານະ ເຈົ້າບໍ່ຢ້ານປີງບໍ່? ບໍ່ ສາວໃຫຍ່ ສົມມຸດວ່າຄັນເຮົາອາບນ້ຳນີ້ ບໍ່ໄດ້ເອົາກ້ອນຫີນຂັດແຂນຂານີ້ບໍ່ໄດ້ບໍ່? ບໍ່ມ່ວນເນາະ ມັນເຄີຍເລີຍ ມັນຊິນເລີຍເດີທຸກຄົນ. ນ້ອງກໍເລີຍເອົາກ້ອນຫີນມາຂັດແຂນຂັດຂາ ມັນເປັນຕາມຊົນນະບົດ. ເບິ່ງນ້ອງເພິ່ນ ຝາຕີນກໍຂັດເບິດເນາະ. ເຮີ້ຍ ພີ່ນ້ອງເອີຍ ເພາະວ່າຫ້ວຍນີ້ຈະມີປີງຫຼາຍເດ້. ບໍ່ໄດ້ຄັນບໍ່ສາວໃຫຍ່ ເຮົາອາບບໍ່? ບໍ່ຄັນເນາະ. ອໍ ໄຄແຕ່ນ້ຳບໍ່ຄັນທຸກຄົນ. ຄັນຊ່ວງໜ້າຝົນນີ້ ໂອ້ຍ ຂ້າມບໍ່ໄດ້ເດ້ພີ່ນ້ອງ. ຢູ່ທາງພຸ້ນຈະເປັນໝູ່ບ້ານເດ້ພີ່ນ້ອງເອີຍ. ເຫັນບໍ່ ສູດສາວປານມັນທຳມະດາເດ້. ຫຼັງຈາກເພິ່ນຂັດແຕ່ກ້ອນຫີນແລ້ວ ເພິ່ນເອົາແຟບກັບບູລອດຖູແຂນຂາອີກ. ສຸດຍອດເນາະ. ເຈົ້າອາບນ້ຳກັບເສື້ອເລີຍບໍ່ ສາວໃຫຍ່? ອໍ ຄິດວ່າອາບນ້ຳກັບເສື້ອກັບຜ້າຖົງ ມັນໜາວແຮງເດ້ນ້ອງເອີຍ. ກຸ້ງຫຼາຍບໍ່ຈຸດນີ້ບໍ່? ຫຼາຍຢູ່ເນາະ ກຸ້ງເນາະ. ໜ້າຈະຫຼາຍຢູ່ທຸກຄົນ ເພາະວ່າຍາມກາງຄືນນີ້ໜ້າຈະເປັນກຸ້ງອອກມາຈາກຖ້ຳຫີນ ກ້ອນຫີນ ຫຼືວ່າສະຫຼັບຫີນເນາະທຸກຄົນ. ເພາະວ່ານ້ອງສາວໃຫຍ່ບອກວ່າ ຂ້ອຍເຫັນບ່າວບຸນຕານີ້ເຫັນຕະຫຼອດເລີຍ ແຕ່ບໍ່ກ້າທັກທາຍບ່າວບຸນຕາ ເພິ່ນວ່າ. ບ້ານນີ້ຜູ້ສາວຫຼາຍເດ້ ບ່າວບຸນຕາ ທີມງານບ່າວຜູ້ໄທ ບ່າວໄກ່ໄປຖ່າຍຢູ່. ແມ່ນໆ ຄັບ ຜູ້ສາວຫຼາຍຢູ່ຄັບ. ແຕ່ບ່າວບຸນຕາກະໄປຫຼາຍໆໝູ່ບ້ານ ກໍເລີຍບໍ່ໄດ້ແວະມາຫຼິ້ນ ເພາະວ່າບ່າວບຸນຕາໄດ້ພໍ້ນ້ອງໃຫຍ່ຄົນນີ້ ກໍເລີຍບ່າວບຸນຕາກະຊິຕາມຕິດວິຖີຊີວິດນ້ອງ ຄລິບຕອນຕໍ່ໄປເດີທຸກຄົນ. ນ້ອງໆ ບໍ່ໄດ້ຖືຄຸມາເນາະ. ຖ້າຖືຄຸມານີ້ໜ້າສະບາຍຢູ່ເດ້. ເຫັນແລ້ວກໍ ໂອ້ ພີ່ນ້ອງເຂົາເຈົ້າອາບນ້ຳ ປາ ມ່ວນເນາະ ທັງເຢັນທັງໜາວເດ້. ແຕ່ຂ້ອຍບໍ່ໄດ້ອາບນີ້ ແຮງໜາວກວ່າເຈົ້າອີກເດ້ນ້ອງເອີຍ. ຄັນເວລາຖືຄຸນີ້ໜ້າຊິສະບາຍຢູ່ອາບເນາະ. ອັນນີ້ບໍ່ໄດ້ຖືຄຸມາ. ສາວໃຫຍ່ນີ້ໜ້າໃສໆເລີຍ. ໃສຍ້ອນນ້ອງໃສ່ກ້ອນຫີນຕະຫຼອດເດ້. ຄັນບໍ່ໄດ້ໃສ່ກ້ອນຫີນ ນ້ອງວ່າອາບນ້ຳບໍ່ໄດ້ເດີທຸກຄົນ. ມື້ນີ້ມີສອງສາວພາບອມຕາໄປເລາະປ່າ ໄປເບິ່ງວິຖີຊີວິດ. ນ້ອງໆກໍຄັ້ງແລກເຫັນບ່າວບອມຕາເດ້. ນ້ອງໆກໍເລີຍທັກທາຍ, ແຕ່ປົກກະຕິສາວໃຫຍ່ເຫັນບ່າວບອມຕາເຂົ້າເມືອງກໍຄືໄດ້ພໍ້ບ່າວບອມຕາຕະຫຼອດ. ນ້ອງວ່າບໍ່ກ້າທັກທາຍ ຢ້ານບ່າວບອມຕາຈັບ. ບໍ່ແມ່ນເດີທຸກຄົນ, ນີ້ຜູ້ນີ້ລະ ຢ້ານບ່າວບອມຕາຈັບ. ເພິ່ນຊິໜີແລ່ນເຂົ້າບ້ານເພິ່ນ. ໂອ້ຍ ພີ່ນ້ອງເອີຍ ເຫັນບ່າວບອມຕາ ຫຼາຍໆຄົນວ່າບ່າວບອມຕາຈັບເດັກນ້ອຍ, ມັນບໍ່ແມ່ນນະທຸກຄົນເດ້. ບາງຄົນກໍຫຍອກກັນພີ່ນ້ອງ. ມ່ວນເນາະສາວໃຫຍ່ເນາະ, ບໍ່ໄດ້ເອີ້ນ FC ອາບນ້ຳເລີຍບໍ່? ເຫັນເຈົ້າອາບນີ້ເປັນຕາມ່ວນຫຼາຍເດ້ນ້ອງ. ໂອ້ຍ ໜາວແຮງເດ້ທຸກຄົນ. ແຕ່ສົງສານນ້ອງໆກໍ ເຈົ້າບໍ່ມີບໍ່ຜ້າແພ ແພເຊັດໂຕບໍ່ມີບໍ່? ບໍ່ມີ. ໂອ້ ສາວປານກໍບໍ່ມີບໍ່ ສາວປານ? ບໍ່ມີແພບໍ່ເຈົ້າບໍ່? ບໍ່ມີເນາະ. ອໍ ໂອກາດໜ້າອ້າຍມາ ອ້າຍກະຊິຊື້ໃຫ້ເດ້ນ້ອງເດີ ໃຫ້ນ້ອງໃສ່. ເຫັນແລ້ວສົງສານເຂົາເຈົ້າທຸກຄົນເລີຍ. ມີຫຍັງດັງນະ? ແມ່ນຈະຕົດຢູ່ນ້ຳບໍ່ສາວປານ? ເຊັ່ນເພິ່ນຮ້ອງ ເພິ່ນວ່າຜ້າຖົງຮ້ອງ. ຜ້າຖົງເຈົ້າເນາະ ຄັກເນາະ, ມັນຮ້ອງຄັກເນາະ ຜ້າຖົງເຈົ້າເນາະ. ໂອ້ຍ ເບິ່ງກັບເຢັນຫຼາຍແລ້ວພີ່ນ້ອງ, ເບິ່ງນ້ອງໆອາບເຢັນແຮງເລີຍທຸກຄົນ. ສາວໃຫຍ່ ເບິ່ງປີງນະ. ຂ້ອຍບໍ່ໄດ້ຢ້ານປີງ. ເຈົ້າບໍ່ໄດ້ຢ້ານບໍ່? ເຈົ້າຢ້ານຫຍັງ? ຢ້ານອ້າຍຜູ້ຈັບກ້ອງນີ້ບໍ່? ຫຍອກເດີທຸກຄົນ. ເອົາ ສາວປານແລ້ວແລ້ວ, ບັດນີ້ຍັງແຕ່ສາວໃຫຍ່. ໜາວເນາະ. ສະບາຍດີພີ່ນ້ອງ ສະບາຍດີເດີ. ບັດສາວໃຫຍ່ ກາງຄືນກໍຄືນ້ອງໆກໍເຄີຍໄປຊອດບໍ່ ກຸ້ງແຖວນີ້ບໍ່? ເຄີຍ. ໄດ້ຢູ່ບໍ່? ໄດ້. ອໍ ສ່ວນຫຼາຍໄດ້ກຸ້ງໃຫຍ່ຫຼືວ່າກຸ້ງນ້ອຍ? ກຸ້ງນ້ອຍ. ກຸ້ງນ້ອຍ. ກຸ້ງໃຫຍ່ບໍ່ມີເນາະ. ຄັນຢາກກິນກຸ້ງໃຫຍ່ກໍຄືໄປຊອດທາງນ້ຳທະເລເລີຍ. ເອົາ ທຸກຄົນເອີຍ ນ້ຳເຢັນຫຼາຍພີ່ນ້ອງ. ຕອນນີ້ກະບອມຕາກະເບິ່ງນ້ອງໆອາບກະຕົກປະມານ 40 ປາຍນາທີແລ້ວເດ້ທຸກຄົນເດ້. ເພາະວ່າເຮົາຍ່າງມາແຕ່ບ້ານກະມັນໄກແດ່. ສ່ວນສາວປານແລ້ວແລ້ວ ເພິ່ນວ່າ ຂ້ອຍຊິກັບກ່ອນເດີອ້າຍ. ເມືອປະເລີຍບໍ່ສາວປານເຈົ້າ? ບໍ່ ຖ້າກ່ອນເນາະ. ຍັງຖູແຂ້ວອີກ. ອາບແລ້ວຖູແຂ້ວເນາະ. ສູດສາວໃຫຍ່ອາບນ້ຳແບບນີ້ທຸກຄົນ ອາບແລ້ວຕ້ອງຖູແຂ້ວເດີ. ຍັງຈະບໍ່ຖູແຂ້ວເທິງພຸ້ນ. ປ້າ ເບິ່ງ ສາວປານເພິ່ນບໍ່ຖູແຂ້ວພຸ້ນພີ່ນ້ອງ. ເອົາ ເອົາ ຖູແຂ້ວຄົນລະບ່ອນເດີທຸກຄົນ ຄົນລະບ່ອນຄົນລະທີ່. ສ່ວນທາງນີ້ຄືສາວໃຫຍ່ຖູແຂ້ວ. ໜາວເລີຍບໍ່ເຈົ້າບໍ່? ໜາວເລີຍບໍ່ສາວໃຫຍ່? ໜາວ. ໜາວເນາະ. ໜາວກໍອົດເອົາເດ້ ເຂົາບໍ່ຮັກກໍຢູ່ໄດ້. ໜາວອົດເອົາ ເຂົາບໍ່ຮັກ. ແມ່ນ ເຂົາບໍ່ຮັກກໍກອດໝອນເນາະ. ອໍ ນ້ຳອັນນີ້ໄຫຼມາແຕ່ໃສ? ນ້ຳນີ້ໄຫຼມາແຕ່ພູເດີອ້າຍເດີ. ເອົາ ຕອນນີ້ນ້ອງກໍຊິກັບບ້ານແລ້ວເດີ. ເອົາ ເອົາ ຊິກັບບ້ານແລ້ວພີ່ນ້ອງເອີຍ. ເບິ່ງເສັ້ນທາງກັບ ສຸດໂຫດເລີຍ. ບອມຕາກະຊິໄປບໍ່ໄດ້ເສັ້ນທາງ ຢ້ານມັນລື່ນພີ່ນ້ອງ ກໍເລີຍໄປທາງລັດເດີທຸກຄົນ. ໂອ້ ເບິ່ງເສັ້ນທາງນ້ອງໆກັບທຸກຄົນ ເຫັນບໍ່? ໂຄດໄກຫຼາຍເລີຍທຸກຄົນເອີຍ. ມື້ນີ້ໄຄແຕ່ຝົນຟ້າອາກາດມັນກະແດດຢູ່ ແຕ່ມັນເລີ່ມໜາວແລ້ວ. ບ້ານເຮົາຕິດກັບຊາຍແດນລາວຫວຽດນາມເດີທຸກຄົນ. ສະບາຍດີຄັບ ໂດຍ ສະບາຍດີ. ເຈິມ ແຈມ ແຈມ ປານໃດ ເພິ່ນຕະໂອຍ ອາລີບ ອາລີບ ອໍ ດອກ ຈິຫະລວກ. ອໍ ທຸກຄົນ ຍັງບໍ່ຮອດໝູ່ບ້ານເລີຍທຸກຄົນເອີຍ ໂຄດໄກເລີຍ. Rana cuki, pa culek cuki lah. Tuh, rana. Cuna em mi pơn wah. Mong ko mon si chit ni bơn đôi nha. ໝູ່ບ້ານຍັງບໍ່ທັນຮອດເດ້ພີ່ນ້ອງ. ສູ້ຊີວິດອີ່ຫຼີ ສາວລາວເຂດນີ້ດຳລົງຊີວິດເດ້ທຸກຄົນ. ຕອນນີ້ກະຊິຮອດໝູ່ບ້ານແລ້ວເດີພີ່ນ້ອງ ຊິຮອດໝູ່ບ້ານແລ້ວ. ໂອ້ ມັນໄກເຕີບເດ້ທຸກຄົນ. ນີ້ຮອດໝູ່ບ້ານແລ້ວເດີພີ່ນ້ອງ. ໂອ້ ຈະເມືອທາງນີ້ບໍ່ສາວປານ? ບາຍບາຍແດ່ ບາຍບາຍ. ສ່ວນເຮົາກັບສາວໃຫຍ່ກະຊິເມືອທາງນີ້ທຸກຄົນ. ໂອ້ ເປັນຕາສະອອນຫຼາຍເລີຍທຸກຄົນ. ຄວາຍເຂົາເຈົ້າກະເປັນຕາບັກໃຫຍ່ໆເລີຍ. ອັນນີ້ຄືເຂົາເຈົ້າຫາກະມາແຕ່ລ້ຽງເດ້. ບັນຍາກາດຍາມແລງ. ຍັງ ຄວາຍມີລູກນ້ອຍ. ໂອ້ ເປັນຕາຢ້ານເນາະ ຄວາຍນີ້ນະ. ຄວາຍໄດ້ລູກນ້ອຍ ເປັນຕາຢ້ານຫຼາຍພີ່ນ້ອງ. ຕອນນີ້ກໍຮອດບ້ານນ້ອງແລ້ວທຸກຄົນ. ໂອ້ ໂຄດໄກຫຼາຍເລີຍພີ່ນ້ອງ ຕາມຕິດວິຖີຊີວິດນ້ອງ. ອັນນີ້ເປັນເຮືອນນ້ອງ ເຫັນບໍ່? ເປັນຕາສະອອນ ໝູ່ບ້ານນີ້ກະ ເຮືອນເຂົາເຈົ້າກະມີຫ້ອງນ້ຳເດ້ ມີຫ້ອງນ້ຳ ມີເຮືອນແປນຫຼາຍໆ ທຸກຄົນ. ນີ້ທຸກຄົນ ເຫັນບໍ່? ບັນຍາກາດຍາມຕອນແລງ. ອັນນີ້ຈະເປັນເຂົາເຈົ້າປູກຕົ້ນໝາກພ້າວ ຫຼືວ່າກົກໝາກພ້າວ ຢູ່ແຄມບ້ານເລີຍ. ສຸດຍອດຫຼາຍ ວິວທຳມະຊາດ ໝູ່ບ້ານແບບອຸດົມສົມບູນທຸກຄົນ. ເອົາ ຫຼັງຈາກເພິ່ນອາບນ້ຳແລ້ວ ຕອນນີ້ສາວລາວ ສາວໂສດນີ້ຜ່າຟືນເລີຍທຸກຄົນ. ຢູ່ທາງພຸ້ນກະແມ່ນເຂົາເຈົ້າຜ່າຟືນ ບັນຍາກາດຍາມແລງ. ປາ ແມ່ນຂະໜາດເນາະ ເຈົ້າຜ່າຟືນເນາະ ສຸດຍອດຫຼາຍເລີຍ ເຈົ້າຜ່າຟືນ. ຢ່າຕະກອດເນາະ ແລ້ວກໍຢ່າກອດນີ້ນະ. ໂອ້ຍ ຈັງຈັງຢູ່ຫັ້ນລະ. ໂອ້ ຫຼົບໄປໄດ້ ໄປກໍຂໍແລ້ວນ້ອງ. ອ້າວ ເອົາໃໝ່. ໂອ້ ຖືກແລ້ວບັດນີ້. ອັນນີ້ຂີ້ຝຸ່ນຫຼາຍທາງນີ້. ທາງນັ້ນ ທາງນັ້ນ ທາງນີ້ຂີ້ຝຸ່ນຫຼາຍເດ້. ຢ້ຽມ. ເອົາ ແມ່ນຂະໜາດເດີທຸກຄົນ. ບ້ານສະບຶຄືສາວແມວ. ອັນນີ້ຄືບ້ານປ້າເສຍນາງໃຫຍ່ທຸກຄົນ. ນາງນ້ອຍໄປເຮັດງານແລ້ວ ເພາະວ່າເຂົາເຈົ້າເປັນຝາແຝດ. ມັນຄ້າງຢູ່ຫັ້ນເນາະ ມັນຄ້າງມານັ້ນເດ້. ໂອ້ ເກັ່ງ ເກັ່ງ ເກັ່ງ. ເຈົ້າກໍຢຽບເລີຍທາງນີ້ ເຈົ້າກໍດຶງອອກ ມັນກໍຫັກເດ້. ເກັ່ງຫຼາຍເດ້ພີ່ນ້ອງເອີຍ ສາວເຂດຊົນນະບົດນີ້. ເພາະວ່ານ້ອງກະຫຼັງຈາກອາບນ້ຳແລ້ວ ນ້ອງກະຜ່າຟືນ. ອັນນີ້ຄືກຽມກະຊິກຽມໜຶ້ງເຂົ້າມື້ອື່ນເດ້ທຸກຄົນ ຕອນເຊົ້າມື້ອື່ນເດ້. ຄັນບໍ່ໄດ້ຜ່າຕອນແລງໆ ກະເວລາເຮົາຢາກໜຶ້ງເຂົ້າຕອນເຊົ້າກະບໍ່ທັນທຸກຄົນ. ຢາກອອກວຽກອອກງານ ຢາກເຮັດໄຮ່ເຮັດສວນ. ເອົາແບບນຽນ. ມື້ໜຶ່ງນີ້ຈັກເທື່ອຈະຜ່າຟືນເນາະ? ເທື່ອໜຶ່ງເນາະ. ມື້ໜຶ່ງເທື່ອໜຶ່ງ. ອັນນີ້ເປັນໄມ້ຫຍັງນີ້ນະ? ຢາງບົງບໍ່? ໂອ້ ໄມ້ຢາງບົງ ກໍເລີຍຜ່າງ່າຍຢູ່ທຸກຄົນ. ອັນນັ້ນຄືຜູ້ສາວບໍ່ເນາະ? ທາງນັ້ນບໍ່ ຜູ້ສາວບໍ່? ສາວ. ໂອ້ ຜູ້ສາວຫຼາຍເນາະ ບ້ານເຈົ້າເນາະ. ນີ້ບາງຄົນກໍມາແຕ່ໄຮ່ແຕ່ສວນຍາມແລງໆນະທຸກຄົນ ເຫັນບໍ່? ໂອ້ ເພາະວ່າເຂດຊົນນະບົດນີ້ເຂົາເຈົ້າກໍບໍ່ໄດ້ໃຊ້ຖ່ານເດ້ ໃຊ້ແບບໄມ້ມາດັງໄຟທຸກຄົນ. ແບບໝູ່ບ້ານທີ່ບໍ່ມີບ່ອນເຂົາເຈົ້າຂາຍຖ່ານ ກໍເລີຍເຂົາເຈົ້າມາຕັດໄມ້ ໄມ້ຫຍັງຕ່າງໆ ຕາກໃຫ້ມັນແຫ້ງແລ້ວ ກໍຄືເອົາເມືອເຮືອນເມືອຊານ ເຮັດຟືນດັງໄຟ ໜຶ້ງເຂົ້າເປົ່າໄຟ. ເກັ່ງເນາະ ສາວນານເນາະ ແມ່ນສາວນານສາວໃຫຍ່. ເກັ່ງ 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 ເກັ່ງ. ແຕ່ສົງສານນ້ອງໄປອາບນ້ຳບໍ່ມີຜ້າເຊັດໂຕທຸກຄົນເດ້. ນ້ອງເວລາເມືອນີ້ ຊ່ອງປຽກເສື້ອປຽກ ໂອ້ຍ ສົງສານຫຼາຍ. ນ້ອງວ່າບໍ່ມີເງິນຈັກຊື້ ຫາເງິນຫາຄຳກໍບໍ່ເປັນ ເປັນໝູ່ບ້ານນອກທີ່ສຸດກັບຕົວເມືອງ. ສ່ວນນ້ອງສາວຂອງເພິ່ນກໍໄປເຮັດງານ ອ້າຍກໍໄປເຮັດງານ ເພາະວ່ານ້ອງກໍຊ່ອຍວຽກເອື້ອຍພໍ່ເອື້ອຍແມ່. ຄັນນ້ອງໄປເຮັດງານຄືກັນ ໄປຮັບຈ້າງກໍບໍ່ມີໃຜເຮັດວຽກເຮັດງານຢູ່ເຮືອນຢູ່ຊານ ກໍເລີຍນ້ອງກໍຢູ່ເຮືອນທຸກຄົນ. ໂອ້ ຄັກເນາະ ສຽງຕອບຕອບ. ໂອ້ ສຸດຍອດຫຼາຍ. ຄັນຄົນອື່ນຜ່າຟືນບໍ່ເປັນນີ້ ໜ້າຊິບໍ່ຖືກເລີຍເດ້. ຄືບ່າວຄຳຕາຜ່າຟືນຢູ່ບ້ານສະບຶ ໂອ້ຍ 10 ເທື່ອກໍບໍ່ຖືກ 20 ເທື່ອກໍບໍ່ຖືກ ເພາະວ່າມັນບໍ່ຖະໜັດເດ້ທຸກຄົນ. ເພາະວ່າຊາວລາວນີ້ເຂົາເຈົ້າຮຽນຜ່າຟືນແຕ່ນ້ອຍໆ ກໍເລີຍຖະໜັດຢູ່. ຄັນບໍ່ໄດ້ຜ່າເປັນຈັ່ງໃດນ້ອງ? ມັນບໍ່ໄໝ້ບໍ່ ເວລາເຮົາດັງໄຟບໍ່? ມັນບໍ່ຕິດເນາະ ຕິດຍາກ. ໂອ້ ວາງຖືກຕີນນີ້ນ້ອງເອີຍ ຖືກຕີນນີ້ບໍ່ມີຜູ້ບ່າວເດ້. ສູດຂອງເພິ່ນກໍບໍ່ແມ່ນທຳມະດາເດ້ ມີຫຼາຍຈັງຫວະ ມີຫຼາຍທ່າ ມີຫຼາຍທີ່ເດ້ ເພິ່ນຜ່າຟືນເດ້ທຸກຄົນ. ສ່ວນນ້ອງສາວເພິ່ນຫາກະໄປຮອດຜັກຢູ່ນາ ປີໜຶ່ງໄດ້ 20 ສອບ. ໂອ້ ໜ້າຊິບໍ່ກຸ້ມກິນລະທຸກຄົນເອີຍ. ຫຼາຍເນາະ ເຈົ້າຜ່າຟືນມື້ນີ້ເນາະ ມັນກໍຫຼາຍເຕີບຢູ່. ແມ່ນຫຍັງແດ່ໃນແຂນເຈົ້ານີ້ ແມ່ນຜູ້ບ່າວໝັ້ນຫຼືບໍ່ ສາວໃຫຍ່? ມີຜູ້ໃດຜູກແຂນໃຫ້ເຈົ້ານະ? ຮະ? ເຈົ້າມັດເອງບໍ່? ຜູ້ບ່າວ. ໂອ້ ໂອ້ຍ ເກືອບທຸກຄົນເລີຍ. ມາ ສາວໃຫຍ່ ຂ້ອຍຊ່ອຍເຈົ້າ ມາ ໂຕນີ້ມາ ໄປລອງເບິ່ງເປັນບໍ່? ນີ້ບໍ່? ໂອ້ ໂອ້ ຂີ້ຝຸ່ນຫຼາຍທຸກຄົນເລີຍ ບໍ່ເຄີຍຜ່າຟືນເລີຍ. ເຫັນນ້ອງຜ່າຟືນຄືງ່າຍ ແຕ່ສຸດທ້າຍເຮົາຜ່າຟືນມັນຍາກເລີຍທຸກຄົນ. ໄດ້ ໄດ້ໄງ ຜ່ານບໍ່? ຜ່ານ ຜ່ານເນາະ. ເອົາ ໂອ້ ມັນຊິຍາກທຸກຄົນ ເພື່ອຊິໄດ້ຖືກເດ້ພີ່ນ້ອງເອີຍ. ເບິ່ງນ້ອງຜ່າຟືນມັນກໍຄືງ່າຍ ບັດເຮົາຜ່າມັນກໍຊິຍາກແດ່ ເວລາເຮົາຕີນີ້ບໍ່ຖືກເລີຍພີ່ນ້ອງ. ເຫັນບໍ່ ເຂົາເຈົ້າຜ່າມັນເປະ ເປະ ເປະເລີຍ. ສ່ວນບ່າວຄຳຕາຜ່າຟືນນີ້ບໍ່ເປະເລີຍທຸກຄົນ ບໍ່ຖືກ. ສະແດງວ່າມື້ນີ້ຈະຜ່າຟືນຫຼາຍເລີຍເນາະ ມື້ນີ້ເນາະ. ຊ່ວຍວຽກອີ່ພໍ່ອີ່ແມ່ ມື້ອື່ນເຊົ້າກະອອກໄຮ່ອອກສວນ. ເກັ່ງ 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 ເກັ່ງ. ເປັນຈັ່ງໃດ ຫຼັງຈາກຜ່າຟືນແລ້ວ ກໍຄືຈັດເປັນລະບຽບເນາະ. ຄັນບໍ່ໄດ້ຈັດເປັນລະບຽບ ເວລາເຮົາຂຶ້ນເຮືອນຂຶ້ນຊານມັນຍາກເດ້ ເພາະວ່າມັນຫຼາຍເດ້ທຸກຄົນ. ຂະໜາດນ້ອງຫາກະແລ້ວໄປອາບນ້ຳ ມັນກໍເປື້ອນອີກເດ້ທຸກຄົນ. ເວລານ້ອງຜ່າຟືນນີ້ ຊົງຊື່ເປື້ອນນີ້ກໍຄືນ້ອງກໍອາບອີກບໍ່ນ້ຳບໍ່? ບໍ່ ບໍ່ໄດ້ອາບເລີຍເນາະ ມັນໜາວແຮງ. ເອີ ປະໄວ້ຢູ່ນີ້ບໍ່? ມື້ອື່ນເຊົ້າແລ້ວກະເວລາຢາກດັງ ເວລາດັງໄຟນີ້ລົງມາເອົາ. ອໍ ເຂົາເຈົ້າບໍ່ໄດ້ລັກບໍ່ນ້ອງ? ບໍ່ໄດ້ລັກເນາະ. ຂ້ອຍໄດ້ຊິລັກຕອນແລງເດ້. ຂ້ອຍຊິລັກເມືອເມືອງນອງພຸ້ນລະ. ໂອ້ ຂະຫຍັນເດ້ທຸກຄົນ ສາວເຂດນີ້ເດີພີ່ນ້ອງ. ເອີ ຂຶ້ນເຮືອນ. ໂອ້ຍ ສະຫຼາດຢູ່ເດີທຸກຄົນ ເພາະວ່ານ້ອງຜ່າຟືນມັນຫຼາຍໂພດ ນ້ອງເອົາຂຶ້ນບໍ່ໄດ້ ນ້ອງກໍເອົາໄວ້ຈຸດນັ້ນແດ່. ອັນນີ້ຄືສຳລັບພໍ່ນ້ອງນາງໄທເຊົ້າມື້ອື່ນຊິເຮັດກິນເດີທຸກຄົນ. ຟ້າມືດຫຼາຍເນາະ. ເອີ ໄປປະໄວ້ຈຸດພຸ້ນເດີທຸກຄົນເອີຍ ເຫັນບໍ່? ອັນນີ້ເປັນຈຸດບ່ອນເຂົາເຈົ້າໜຶ້ງເຂົ້າ ເພາະວ່າຟືນນ້ອງຜ່າຟືນກໍຄືໄປປະໄວ້ທາງນັ້ນ. ເປັນຈັ່ງໃດສາວໃຫຍ່ ເມື່ອຍບໍ່? ເມື່ອຍ ເມື່ອຍເນາະ. ບໍ່ມີຄູ່ເດ້ ໃກ້ຊິຮອດໜ້າໜາວ ບໍ່ມີໃຜມາກອດ. ສົມມຸດວ່າຄັນມີຜູ້ບ່າວຝັ່ງໄທຢາກຈີບນ້ອງ ຈີບໄດ້ບໍ່? ໄດ້. ຄຸຍໄດ້ເນາະ. ຄັນເວລາທັກຫາຄືສົ່ງສຽງເອົາເນາະ. ຄັນສົມມຸດວ່າຄັນມີຜູ້ບ່າວຝັ່ງໄທມັກຮັກເຈົ້ານີ້ ເຈົ້າເອົາອາຍຸປະມານເທົ່າໃດ? ເທົ່າໃດກໍໄດ້ ເທົ່າໃດກໍໄດ້ ແຄ່ຈິງໃຈກໍພໍ. ຄ່າດອງປະມານເທົ່າໃດນ້ອງຊິເອົາ? ຮະ? ເທົ່າໃດກໍໄດ້ບໍ່? ໂອ້ ຄືໃຈດີແທ້. ຂ້ອຍຖາມນ້ອງສາວເຈົ້າວ່າ ຄ່າດອງໝູ່ບ້ານນ້ອງນີ້ແພງບໍ່? ນ້ອງສາວເຈົ້າວ່າສູງສຸດກໍ 30 ລ້ານ ແມ່ນບໍ່ນ້ອງ? ແມ່ນ. ແຕ່ງໄດ້ເນາະ. ສົມມຸດວ່າຄັນມີຜູ້ບ່າວຝັ່ງໄທຄຸຍກັບເຈົ້ານີ້ຖືກໃຈນີ້ ໄປຢູ່ປະເທດໄທ ຫຼືວ່າໃຫ້ຢູ່ບ້ານເຮົາ? ຢູ່ບ້ານເຮົາ ຢູ່ບ້ານເຮົາເນາະ. ຄັນຢູ່ປະເທດໄທນີ້ ເຮົາເວົ້າພາສາໄທບໍ່ຄ່ອຍເກັ່ງເດ້. ຂະໜາດບ່າວຕາເວົ້າພາສາໄທກໍຍັງບໍ່ຮູ້ເລີຍທຸກຄົນເລີຍ. ມື້ນີ້ກໍຕາມຕິດວິຖີຊີວິດນ້ອງສາວຄົນນີ້ກໍຄື ໂອ້ຍ ເຫັນແລ້ວກໍລຳບາກຫຼາຍ. ກໍຄືເວລາກາງຄືນນ້ອງໄປນອນເຮືອນໝູ່ ຫຼືວ່ານ້ອງໄປນອນເຮືອນເຈົ້າເອງ? ນອນເຮືອນຂ້ອຍ. ນອນເຮືອນເຈົ້າເອງບໍ່? ນອນນຳກັນຈັກຄົນເນາະ? ສອງ. ສອງຄົນກັບນ້ອງສາວບໍ່? ອໍ ນ້ອງສາວເຈົ້າມີແຟນແລ້ວ? ຍັງ. ເອື້ອຍເດກໍຍັງບໍ່ມີ? ເອື້ອຍກໍຍັງບໍ່ມີ. ອໍ ຫົວໃຈຍັງວ່າງໝົດເນາະ. ເອົາ ທຸກຄົນ ມື້ນີ້ກະ ຊິພາ FC ໄດ້ຮັບຊົມຕາມຕິດວິຖີຊີວິດສາວໃຫຍ່ຄົນນີ້. ອີຫຍັງອີແມ່ ອີແມ່ເຈົ້າວ່າຫຍັງ? ຮະ ໄປຫາງົວບໍ່? ໂອ້ ຢູ່ເຮືອນເຈົ້ານີ້ມີງົວຫຼາຍບໍ່ນ້ອງ? ຈັກໂຕ? ສອງໂຕ. ສອງໂຕ. ນ້ອງກໍເຄີຍໄປລ້ຽງຢູ່ບໍ່ງົວບໍ່? ບໍ່ເຄີຍ. ບໍ່ເຄີຍ ມີແຕ່ນ້ອງສາວ. ອໍ ເຈົ້າເປັນລູກສາວ ລູກສາວກົກບໍ່ ຫຼືວ່າຈັ່ງໃດ? ສາວກົກ. ລູກສາວກົກເນາະ ກໍຄືກົກທີ່ສຸດກໍຄືອ້າຍເນາະ. ເຈົ້າມີອ້າຍຈັກຄົນນ້ອງ? ສາມຄົນ. ສາມຄົນ ສະແດງວ່າເຈົ້າເປັນລູກສາວກາງເນາະ. ລູກສາວກາງ ເປັນຝາແຝດ ກໍຄືຖ້ານ້ອງເຈົ້າມາ ໄປເຮັດງານກໍປະມານເດືອນໃດນ້ອງເຈົ້າຊິມາ? ເດືອນ 4. ເດືອນ 4. ໂອ້ ສົງການເນາະ. ເອົາ ທຸກຄົນ ເພາະວ່າຖ້ານ້ອງເພິ່ນມາ ດຽວບອມຕາກະອັບເດດໃຫ້ FC ໄດ້ຮັບຊົມ. ມື້ນີ້ກະບໍ່ມີຫຍັງຫຼາຍເດີ ອ້າຍມາຢ້ຽມມາຢາມເຈົ້າເດີນ້ອງເດີ. ມີເອົາຂອງຝາກຂອງຕ້ອນ ມີແຕ່ຝາກໃຈຢູ່ນຳເຈົ້າ. ມື້ນີ້ຂໍຂອບໃຈຫຼາຍ ຕ້ອນຮັບອ້າຍເປັນຢ່າງດີ ທີ່ຍໍພາເຂົ້າໃຫ້ອ້າຍກິນ. ມື້ນີ້ອ້າຍກະດີໃຈແຮງເດ້ ໄດ້ມາຢ້ຽມມາຢາມເຈົ້າຕອນແລກໆ ເຈົ້າກະໜ້າຮັກຫຼາຍ ໃຈດີພີ່ນ້ອງເອີຍ. ຖ້າໂອກາດໜ້າອ້າຍຢາກມາຢ້ຽມມາຢາມ ມາໄດ້ບໍ່? ໄດ້. ໄດ້ເນາະ. ຜູ້ບ່າວຄົນໄທກໍມາໄດ້ບໍ່? ໄດ້. ໄດ້ເບິດ ຍິນດີຕ້ອນຮັບສະເໝີ. ເອົາ ພີ່ນ້ອງ ຄລິບນີ້ຈົບໄວ້ເທົ່ານີ້ກ່ອນ. ໃຜໄດ້ຮັບຊົມຄລິບນີ້ແລ້ວ ຢ່າລືມຝາກກົດໄລ ກົດແຊ ກົດຕິດຕາມ ຝາກເປັນກຳລັງໃຈໃຫ້ບອມຕາເຮັດຄລິບຕອນຕໍ່ໄປ. ຄລິບໜ້າພົບພໍ້ກັນໃໝ່ ຂໍກ່າວຄຳວ່າ ສະບາຍດີ ບາຍບາຍ.